ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ກ່ອນອື່ນເຮົາກໍຕ້ອງສະບາຍດີປີໃໝ່ ສະບາຍດີປີໃໝ່ເບິດທຸກຄົນເນາະພີ່ນ້ອງ. ບໍ່ວ່າພີ່ນ້ອງທາງໃກ້ ແລະ ໄກ ພີ່ນ້ອງລາວໄທເຮົາ, ມື້ນີ້ກໍຖືວ່າເປັນມື້ສົງການທີ່ພີ່ນ້ອງລາວໄທເຮົາສະຫຼອງສົງການຢູ່ທີ່ທາງປະເທດລາວປະເທດໄທ. ມ່ວນເນາະພີ່ນ້ອງເນາະ ມ່ວນໆ ເຮົາກໍຄິດຮອດບ້ານ. ແມ່ນ ເຮົາໄດ້ເບິ່ງແຕ່ອັນນ່າ ຜ່ານເຟສບຸກເນາະ ທີ່ເຫັນເຂົາເຈົ້າເອົາລົງ ໂອ້ ກໍເປັນຕາຢາກໄປຫຼິ້ນນຳເພິ່ນເດ້. ແມ່ນ ຄືຊິມ່ວນ. ແມ່ນ ເຮົາກໍມີປີໜຶ່ງເຮົາກໍເຄີຍໄດ້ໄປ. ແມ່ນ. ປີ 2019. ແມ່ນລະ ເນາະ ຫຼັງຈາກກັບມາກໍໂຄວິດພໍດີເລີຍເນາະ. ອັນນັ້ນກໍເປັນຄັ້ງແລກຂອງທີ່ອຸ່ນນີ້ເນາະ ທີ່ໄປຫຼິ້ນປີໃໝ່ລາວ ແບບສ່ວນຫຼາຍປີໃໝ່ລາວເຮົາມາຫຼິ້ນຢູ່ອາເມລິກາເນາະ. ອັນນັ້ນ ແມ່ນ ຊີວິດໃນຄັ້ງແລກທີ່ໄດ້ໄປສຳຜັດປີໃໝ່ລາວ ວ່າເພິ່ນຕາມຮີດຄອງປະເພນີວ່າເພິ່ນເຮັດແບບໃດກັນແທ້. ແມ່ນ. ອັນນັ້ນເຮົາໄດ້ໄປສຳຜັດ ກໍດີໃຈ. ແມ່ນໆ ເນາະ ກະອວຍໄຊໃຫ້ພອນໃຫ້ທຸກຄົນສຸຂະພາບແຂງແຮງ ຢ່າເຈັບຢ່າຈົນເນາະພີ່ນ້ອງເນາະ. ມີຫຍັງກະຄ່ອຍໆ ຖ້ອຍທີຖ້ອຍອາໄສ ເພາະວ່າໂລກຮ້ອນ ທຸກຄົນກະໃຈຮ້ອນ ທຸກຢ່າງກະຮ້ອນ ແລະ ອີກຢ່າງໜຶ່ງຄ່າຄອງຊີບກະສູງຂຶ້ນ ນ້ຳມັນກະແພງຂຶ້ນເນາະ ແລະ ອີກຢ່າງໜຶ່ງ ຄົນສະຫຼອງປີໃໝ່ແລ້ວລຽບຮ້ອຍ ກະຊິກັບເຂົ້າມາໂໝດປະຢັດບາດນີ້ ແຕ່ວ່າຂໍມ່ວນສາກ່ອນ 3 ມື້ເນາະພີ່ນ້ອງເນາະ. ແລ້ວອີກຢ່າງໜຶ່ງ ພີ່ນ້ອງຢ່າລືມເດີ ຄົນລາວເຮົາຊ່ອຍກັນສະໜັບສະໜູນເນາະ ກ່ຽວກັບເລື່ອງຜູ້ໃດຕ້ອງການຢາກແປງບ້ານແປງເຮືອນ ນັບຕັ້ງແຕ່ປັບໜ້າດິນຈົນຮອດເທິງຫຼັງຄາພຸ້ນແຫຼະເນາະພີ່ນ້ອງເນາະ. ຢ່າລືມຕິດຕໍ່ຫາຄຣິສ ຊະນະວົງໄຊເນາະພີ່ນ້ອງ. ແມ່ນລະ ເຮົາກໍຈະຂຶ້ນເບີໂທໃຫ້. ແຕ່ມື້ນີ້ແມ່ບ້ານກໍຈະມາເລົ່າເລື່ອງກ່ຽວກັບດີພອດຕີ້ທີ່ຖືກສົ່ງເມືອຍັງປະເທດລາວນັ້ນເອງເນາະພີ່ນ້ອງ. ເພາະວ່າເຮົາກໍໄດ້ຍິນຂ່າວວ່າຍັງມີຫຼາຍໆຄົນທີ່ຍັງຄ້າງຢູ່ໃນສູນພັກເຊົາຊົ່ວຄາວທີ່ລໍຖ້າສະປອນເຊີມາຮັບເອົາ. ເລື່ອງລາວມັນກໍມີຢູ່ວ່າ ຍັງມີບາງຄົນທີ່ວ່າເນາະ ທີ່ຍັງມີບັນຫາຫຍຸ້ງຍາກ ຫຼືວ່າຍັງມີອຸປະສັກໃນການຊອກຫາສະປອນເຊີໄປປະກັນຕົວເອົາ. ອັນນີ້ເຮົາກໍຝາກເຖິງພີ່ນ້ອງທີ່ຢູ່ທາງສະຫະລັດອາເມລິກາ ບໍ່ວ່າຈະເປັນພີ່ນ້ອງໝູ່ຄູ່ຄອບຄົວ ຖ້າຫາກວ່າມີສະມາຊິກຂອງຕົວເອງຖືກສົ່ງເມືອຍັງປະເທດລາວ ອັນນີ້ແມ່ນຕ້ອງໄດ້ຮີບຮ້ອນໃຈ ຊອກຫາສະປອນເຊີເພື່ອທີ່ຈະໄປປະກັນຕົວເອົາ. ມັນມີກໍລະນີສະເພາະບາງຄົນເນາະ ບາງຄົນທີ່ສະປອນເຊີນັ້ນເນາະ ຕົກລົງກັນລະຫວ່າງຄົນຄອບຄົວ ລະຫວ່າງສະມາຊິກຄອບຄົວທີ່ຢູ່ສະຫະລັດອາເມລິກາ ຕິດຕໍ່ກັບສະປອນເຊີຢູ່ເມືອງລາວ ເພື່ອທີ່ຈະໄປປະກັນເອົາຜູ້ທີ່ຖືກສົ່ງກັບລາວເນາະ. ກະຕົກລົງກັນລຽບຮ້ອຍວ່າ ໃຫ້ເຈົ້າໄປປະກັນໂຕເອົາເດີ ຄ່າໃຊ້ຈ່າຍທຸກຢ່າງເຮົາມີສິນນ້ຳໃຈໃຫ້ ບໍ່ໃຫ້ເປັນຫ່ວງ ກະຕົກລົງກັນລຽບຮ້ອຍ. ແຕ່ວ່າຮອດມື້ຈະໄປເອົາຜູ້ກ່ຽວອອກຈາກສູນຕ້ອນຮັບຊົ່ວຄາວ ໃນເມື່ອສະປອນເຊີໄປເຫັນສະພາບຂອງຜູ້ທີ່ຈະໄປປະກັນແລ້ວລຽບຮ້ອຍເນາະພີ່ນ້ອງ ໄປເຫັນສະພາບ ບັງເອີນສະປອນເຊີພັດປ່ຽນໃຈ. ແມ່ນ ເພິ່ນໄປເຫັນຕົວຈິງ ແມ່ນ ວ່າອາການຂອງລາວເປັນແນວໃດເນາະ. ແມ່ນ. ກໍຄິດວ່າແບບຄົນທຳມະດາສາມັນເນາະ ແຕ່ກໍບໍ່ແມ່ນຊະທີ່ໄປເຫັນລະ. ອັນນັ້ນແມ່ນອີກກໍລະນີໜຶ່ງ ແບບກໍລະນີທີ່ບາງຄົນທີ່ໄປເຫັນແລ້ວເນາະ ໄປເຫັນຜູ້ທີ່ຈະໄປປະກັນໂຕນະ ຊົງລົງເຊັງເລັງ. ແມ່ນ. ເຂົາເຈົ້າເຫັນແລ້ວເຂົາເຈົ້າຄິດວ່າ ໂອ້ ເຂົາເຈົ້າຄືບໍ່ມີຄວາມສາມາດທີ່ຈະເອົາອອກມາລ້ຽງດູ ຫຼືວ່າບໍ່ມີຄວາມສາມາດທີ່ຈະຮັບຜິດຊອບຕໍ່ບຸກຄົນຄົນນັ້ນໄດ້ ກໍມີການປະຕິເສດໄປ. ແລະກໍມີອີກກໍລະນີໜຶ່ງ ກໍລະນີທີ່ຕົກລົງກັນ ຕົກລົງຄ່າໃຊ້ຈ່າຍແລ້ວລຽບຮ້ອຍ ຄືຍົກຕົວຢ່າງ ອັນນີ້ແມ່ນກໍລະນີຕົວຢ່າງເນາະ ຍົກຕົວຢ່າງວ່າ ຊິຈ້າງອ້າຍອຸ່ນໄປປະກັນເອົາພີ່ນ້ອງອອກ ຂ້ອຍຊິໃຫ້ເຈົ້າເດີ ໃຫ້ເຈົ້າຈັກ 3000 ເຈົ້າໄປປະກັນໂຕໃຫ້ຂ້ອຍແດ່ ໄປເອົາອອກມາກ່ອນ ຂ້ອຍຊິຈ່າຍເງິນໃຫ້ເຈົ້າເປັນງວດ ເພາະວ່າຕອນນີ້ເງິນຂ້ອຍກໍບໍ່ພໍ ເຈົ້າພໍໄປເອົາອອກໃຫ້ຂ້ອຍໄດ້ບໍ່? ວັນນີ້ເຮົາຊິໄປ ໂອເຄ ຂ້ອຍໄປຫາປະກັນອອກມາໃຫ້ໄດ້. ວັນນີ້ເຮົາກໍປະກັນອອກມາແລ້ວ ບັດນີ້ ແລ້ວແມ່ບ້ານຈ່າຍເທົ່າໃດບັດນີ້? ຫຼັງຈາກອອກມາແລ້ວເນາະ ກະຈ່າຍໃຫ້ກ່ອນເທື່ອລະ 500. ຈ່າຍໃຫ້ 500 ທຳອິດ ກະເອົາອອກມາຢູ່ນຳ ແລະ ຫຼັງຈາກນັ້ນກະງຽບໄປລະຫວ່າງເປັນເດືອນ ກະມີການທວງຖາມກັນ. ແມ່ນ. ກະຈ່າຍໃຫ້ອີກຮອບສອງ ໄປອີກ 500 ແລະ ຫຼັງຈາກນັ້ນ ເປັນພັນໜຶ່ງລະຫັ້ນ. ແມ່ນ. ກິນຢູ່ພັກເຊົາຢູ່ນຳເຂົາເນາະ. ແມ່ນ. ເພາະວ່າອ້າຍອຸ່ນເປັນຄົນຮັບຜິດຊອບ. ຫຼັງຈາກນັ້ນແມ່ບ້ານກໍບອກ ໂອ້ ຂ້ອຍບໍ່ມີເງິນເດີ ເຈົ້າລໍຖ້າກ່ອນ ຖ້າແລ້ວກໍຖ້າອີກ ຖ້າໄປ ໄດ້ຕະຫຼອດເນາະ. ບັດຜູ້ຢູ່ຄົນບໍ່ໄດ້ລໍເດ້ບັດນີ້. ທຸກສິ່ງທຸກຢ່າງຫັ້ນໄດ້ກິນເຂົ້າມື້ລະສາມຄາບ. ແມ່ນ. ຄ່ານ້ຳຄ່າໄຟ ສິ່ງນີ້ບໍ່ໄດ້ລໍເຮົາເດ້ບັດນີ້. ແມ່ນໆ ມັນກໍເລີຍເຮັດໃຫ້ວ່າເນາະ ຄົນຢູ່ເມືອງລາວເຂົາເຈົ້າກໍໄດ້ຮັບຜົນກະທົບ ໂດຍສະເພາະແມ່ນສະປອນເຊີນັ້ນເອງ. ຈັກເຮົາຊິອີ່ຕົນຜູ້ໃດ ຈັກຊິອີ່ຕົນຄົນຖືກສົ່ງກັບ ຫຼືເຮົາຊິອີ່ຕົນສະປອນເຊີຜູ້ເຂົາໄປເອົາ. ແມ່ນ. ບໍ່? ແມ່ນ. ບັດນີ້ຜູ້ເຂົາເຈົ້າຊິໄປຊ່ອຍ ເຂົາເຈົ້າກໍມີຄວາມຕັ້ງໃຈວ່າ ຢາກໄປຊ່ອຍ ເພາະວ່າຄົນຢູ່ທາງເມືອງນອກ ທາງອາເມລິກາບອກວ່າ ຂ້ອຍຊິຈ້າງເຈົ້າເດີ ຂ້ອຍຊິເອົາເງິນໃຫ້ເຈົ້າ ກິນຢູ່ພັກເຊົາ. ອີກຢ່າງໜຶ່ງກໍເປັນແບບພີ່ເປັນນ້ອງກັນເນາະ ຄົນຮູ້ຈັກກັນ. ແມ່ນ. ບັດນີ້ຄັນບໍ່ມີເງິນແລ້ວກໍພີ່ນ້ອງກໍບໍ່ໄດ້ ກໍເບິ່ງກັນບໍ່ໄດ້. ແມ່ນ ອັນນີ້ ທຸກສິ່ງທຸກຢ່າງເຮົາຕ້ອງມີເງິນມາອຸດໜູນຊ່ອຍກັນເນາະ. ແມ່ນ ບາງຄົນອາດຈະຄິດວ່າເນາະ ທີ່ຟັງແມ່ບ້ານເລົ່ານີ້ ບາງຄົນອາດຈະຄິດວ່າ ເອົ້າ ຄັນບໍ່ມີເງິນຊິບໍ່ຊ່ອຍບໍ? ພີ່ນ້ອງ ທຸກມື້ນີ້ຖາມວ່າມີເງິນແລ້ວຈຶ່ງຊ່ອຍ ຫຼືວ່າບໍ່ມີເງິນແລ້ວບໍ່ຊ່ອຍ ອັນນີ້ເຮົາຕ້ອງຄິດເຫັນໃຈສອງກ້ຳສອງຝ່າຍເນາະ. ຄືສົມມຸດວ່າເຮົາສົ່ງຄົນຄົນໜຶ່ງໄປເປັນພາລະໃຫ້ອີກຄອບຄົວໜຶ່ງ ໃຫ້ເຂົາຕ້ອງເບິ່ງແຍງ ແລ້ວຄົນຄົນນັ້ນກໍບໍ່ໄດ້ເຄີຍຮູ້ຈັກກັນ. ແມ່ນ. ເຮົາຕ້ອງທຳຄວາມເຂົ້າໃຈເນາະ. ເຮົາຕ້ອງຄິດວ່າໃນກໍລະນີທີ່ເຮົາເປັນສະປອນເຊີ ເຮົາຕ້ອງທຳຄວາມເຂົ້າໃຈວ່າ ໂອ້ ເຈົ້າສົ່ງລູກເຈົ້າມາຢູ່ນຳຂ້ອຍ ບັດນີ້ລູກເຈົ້າອະດີດກໍເຄີຍມີປະຫວັດທີ່ວ່າປະຫວັດບໍ່ດີມາກ່ອນ ແລ້ວມາຢູ່ນຳຂ້ອຍກໍຍັງທຳໂຕກິລິຍາມາລະຍາດ ແບບວ່າເຮັດນິໄສ ຍັງໃຊ້ນິໄສແບບຄືຄົນຢູ່ອາເມລິກາເນາະ ແຕ່ວ່າຂ້ອຍກໍຍອມປະກັນເອົາອອກມາ ແຕ່ວ່າເຈົ້າບໍ່ຈ່າຍເງິນໃຫ້ຂ້ອຍຄົບນີ້ຕິ. ຂ້ອຍກໍຕ້ອງເຮືອນເຊົ່າເຂົ້າຊື້ ຂ້ອຍກໍຕ້ອງມີຄົນເບິ່ງແຍງ ແລະ ຊິໃຫ້ຂ້ອຍຈົກເງິນຢູ່ໃນຖົງໄປລ້ຽງລູກເຈົ້າ ມັນກໍລຳບາກ. ແມ່ນ ອັນນີ້ກໍເປັນອັນນ່າ ຕົວຢ່າງເນາະ ກໍເຮົາກໍເຄີຍເຫັນໃນແບບເຄສແບບນີ້ ຕົວຢ່າງ ແມ່ນ ທີ່ຕອນເຮົາໄປທ່ຽວລາວປີກາຍນີ້ເນາະ. ແມ່ນ. ຕອນທຳອິດວ່າ ໂອ້ຍ ວ່າຊິ ເອົາ ຂ້ອຍຊິໄປຮັບເອົາ ຮັບເອົາ. ແມ່ນ. ບັດເອົາແທ້ໆ ບັດຮູ້ປະຫວັດຜູ້ເພິ່ນຊິໄປຮັບເອົາແລ້ວປ່ຽນໃຈເດ້ບັດນີ້. ແມ່ນໆ ເນາະ ອັນນີ້ມັນ ແມ່ນ ເກີດຂຶ້ນ ເຮົາເຫັນກັບໂຕ. ທີແລກໄດ້ຍິນຂ່າວວ່າ ໂອ້ ມີອ້າຍຖືກສົ່ງມາຈາກເມືອງນອກ ແບບພີ່ນ້ອງກັນເນາະ ວ່າ ເອົາມາ ເອົາມາ ຂ້ອຍຊິໄປຮັບເອົາ. ບັດສຸດທ້າຍເອົາອອກມາແລ້ວ ປະຕິເສດ ບໍ່ຢາກໃຫ້ເອົາໄປຢູ່ນຳ ເນື່ອງຈາກວ່າຜູ້ທີ່ຖືກສົ່ງກັບເມືອຍັງປະເທດລາວນັ້ນເນາະ ເຂົາເຈົ້າມີບັນຫາເລື່ອງດ້ານສຸຂະພາບ ກໍຄືດ້ານສຸຂະພາບຈິດ ຖືວ່າເປັນຄົນມີບັນຫາເລື່ອງສຸຂະພາບຈິດ ກໍເລີຍເຮັດໃຫ້ສະປອນເຊີຢາກປະຕິເສດ. ແມ່ນ. ຜັກດັນບໍ່ຢາກໃຫ້ຢູ່ນຳ. ແມ່ນ. ແຕ່ວ່າມັນກໍຈຳເປັນ ເພາະວ່າອັນນີ້ມັນແມ່ນຄົນໃນສະມາຊິກຄອບຄົວເຈົ້າ ເຈົ້າກໍຈຳເປັນຕ້ອງໄດ້ຮັບເອົາໄປເບິ່ງແຍງເນາະ. ແມ່ນ. ແລ້ວກໍມີອີກກໍລະນີໜຶ່ງ ກໍລະນີນີ້ທີ່ຫາກໍເກີດຂຶ້ນເນາະ ມີຜູ້ໜຶ່ງລາວຍັງຢູ່ໃນ Welcome Center ຫຼືວ່າສະຖານທີ່ພັກເຊົາຊົ່ວຄາວນັ້ນເນາະ ເປັນເວລາ 4 ເດືອນແລ້ວເນາະ. ເຫດຜົນທີ່ວ່າເປັນຫຍັງລາວຄືຢູ່ຫັ້ນດົນແທ້ ເນື່ອງຈາກວ່າຜູ້ກ່ຽວນັ້ນເປັນໂລກປະສາດເນາະ ຖືວ່າລາວ ສຸຂະພາບຈິດຂອງລາວນັ້ນມີບັນຫາ. ລາວບໍ່ໄດ້ເປັນຄົນປັນຍາອ່ອນ ແຕ່ວ່າລາວເປັນຄົນທີ່ມີບັນຫາທາງຈິດທີ່ບາງ ອາດຈະເປັນຍ້ອນອະດີດ ອາດຈະໃຊ້ຢາຫຼາຍເກີນໄປ ກໍເລີຍເຮັດໃຫ້ລະບົບປະສາດ ປະສາດຫຼອນ ເຮັດໃຫ້ມີປະສາດຫຼອນເນາະ ແລະ ອີກຢ່າງໜຶ່ງລາວກະບໍ່ກິນເຂົ້າກິນນ້ຳ ແບບບໍ່ຮູ້ວ່າໂຕເອງຢູ່ໃສປັດຈຸບັນນີ້. ແມ່ນ. ບໍ່ຮູ້ເລີຍວ່າໂຕເອງຢູ່ປະເທດລາວ ແລ້ວກໍບໍ່ຮູ້ວ່າໂຕເອງເຮັດຫຍັງຢູ່ ບໍ່ຮູ້ວ່າສະພາບຂອງໂຕເອງຕອນນີ້ນະ ລາວເຈີກັບອີ່ຫຍັງ ເຈີກັບບັນຫາອັນໃດ. ແລະ ອີກຢ່າງໜຶ່ງ ທາງພີ່ນ້ອງຢູ່ສະຫະລັດອາເມລິກາ ກໍບໍ່ສາມາດຊິຊ່ອຍເຫຼືອລາວໄດ້ເຕັມເມັດເຕັມໜ່ວຍ ເພາະວ່າເນື່ອງຈາກວ່າສະພາບຄອບຄົວກໍມີບັນຫາ. ກໍແມ່ນຢູ່ວ່າອ້າຍເອື້ອຍນ້ອງຫຼາຍຄົນ ແຕ່ວ່າສະພາບເສດຖະກິດຄອບຄົວຂອງແຕ່ລະຄົນມັນກໍບໍ່ຄືກັນເນາະ. ອີກຢ່າງໜຶ່ງ ແລ້ວກໍຕິດຕໍ່ຫາກັນຍາກ. ແມ່ນ. ເພາະວ່າຜູ້ຢູ່ລາວບໍ່ຊ່າງໃຊ້ໂທລະສັບແດ່ ແລ້ວອີກໜຶ່ງກໍບໍ່ມີ Wi-Fi ໃຫ້ຕິດຕໍ່ໂທລະສັບ. ແລ້ວອີກຢ່າງໜຶ່ງ ລາວເປັນໂລກປະສາດ ກໍບໍ່ສາມາດຊິ ແມ່ນ ລົມໃຫ້ເຂົ້າໃຈ ຕິດຕໍ່ກັບຄອບຄົວໄດ້. ແຕ່ວ່າກໍຍັງມີຫຼາຍໆຄົນທີ່ໃຈດີເນາະ ເຂົ້າໄປຊ່ອຍເຫຼືອລາວ ແບບວ່າຫຼາຍຄົນເປັນຫູເປັນຕາຊ່ອຍກັນ ທີ່ ເຫັນສະພາບລາວເປັນແນວນັ້ນ ເຂົາເຈົ້າກໍຊ່ອຍເອົາເຂົ້າເອົານ້ຳໃຫ້ກິນ. ແມ່ນ. ຊ່ອຍເບິ່ງແຍງ. ອີກຢ່າງໜຶ່ງລາວກໍແບບພະຍາຍາມລັກອອກຈາກໝ່ອງສູນພັກຊົ່ວຄາວສອງເທື່ອ. ແມ່ນ ແມ່ນ. ບັດນີ້ກໍເລີຍໃຫ້ລາວບາດເຈັບຂາ ດຽວນີ້ລາວໃຊ້ໄມ້ຄັນເທົ້າທີ່ຊ່ອຍລາວຍ່າງໄປແບບກະດັບກະດັບກະດັບ. ແມ່ນ. ແມ່ນ ອັນນີ້ກໍເພາະຍ້ອນວ່າລາວ ອັນນ່າ ປະສາດຫຼອນ ສະຕິບໍ່ດີ ສະຕິບໍ່ດີ. ແມ່ນ. ອັນນີ້ລາວບໍ່ໄດ້ຕັ້ງໃຈ ບໍ່ຮູ້ ຕົວເອງລາວບໍ່ຮູ້ວ່າເຮັດຫຍັງລົງໄປ. ແມ່ນ ລາວຄວບຄຸມຕົວເອງບໍ່ໄດ້ ແລະ ອີກຢ່າງໜຶ່ງ ຖືວ່າໂລກປະສາດລາວນັ້ນກໍເປັນເລື່ອງສຸຂະພາບລາວເນາະ. ແມ່ນ. ແລະ ອີກຢ່າງໜຶ່ງລາວກໍຕ້ອງໄດ້ກິນຢາກ່ຽວກັບ ລະງັບປະສາດ ລະງັບປະສາດ. ບັດນີ້ເຮົາກໍບໍ່ຮູ້ວ່າຖ້າຫາກວ່າຢາລາວເບິດ ລາວຈະເຮັດແນວໃດ ອັນນີ້ກໍຍັງບໍ່ຮູ້. ອັນນີ້ຕ້ອງແມ່ນເຈົ້າໜ້າທີ່ກໍຕ້ອງໄດ້ຕິດຕາມເບິ່ງແຍງ ເພາະວ່າລາວມີຄວາມໂຊກດີທີ່ວ່າລາວຢູ່ທີ່ສະຖານທີ່ພັກເຊົາຊົ່ວຄາວນີ້ເນາະ ກໍເຈົ້າໜ້າທີ່ເປັນຫູເປັນຕາເບິ່ງລາວໃນປັດຈຸບັນນີ້. ກໍຢາກຮູ້ບັນຫານີ້ ບາງຄົນກໍຢາກໄປເຂົ້າໄປຢາມລາວ ອາສາສະໝັກເນາະ ວ່າ ໂອເຄ ຂ້ອຍຊິໄປເບິ່ງເປັນຫູເປັນຕາ ຊ່ອຍເບິ່ງໃຫ້. ແມ່ນໆ. ແລ້ວກໍຊິສົ່ງຂ່າວໃຫ້ພີ່ນ້ອງຢູ່ທາງສະຫະລັດອາເມລິກາ ວ່າດຽວນີ້ລາວເປັນແນວໃດລະເນາະ. ແມ່ນໆເນາະ ອັນນີ້ແມ່ນບັນຫາເລື່ອງສຸຂະພາບກໍມີ ບໍ່ແມ່ນວ່າມີແຕ່ລາວ ກໍມີຫຼາຍໆຄົນທີ່ວ່າຖືກສົ່ງມາຍັງປະເທດລາວ ແລ້ວເປັນໂລກປະສາດເນາະ. ອັນນີ້ແມ່ນສະປອນເຊີຕ້ອງໄດ້ພິຈາລະນາວ່າ ເວລາເຮົາຈະໄປປະກັນຕົວເອົາຄົນຢູ່ທີ່ສູນພັກເຊົາຊົ່ວຄາວນັ້ນເນາະ ໄປເບິ່ງສະພາບວ່າ ເຮົາພໍຮັບກັບສະພາບຂອງຄົນຄົນນັ້ນທີ່ເຮົາຈະໄປປະກັນຕົວນັ້ນວ່າເປັນແນວໃດ ເຮົາຕ້ອງໄດ້ໄປປະເມີນ ໄປເບິ່ງເນາະ. ອັນນີ້ເຮົາກໍ ຄົນທີ່ຢູ່ທາງສະຫະລັດອາເມລິກາເນາະ ຄອບຄົວນີ້ຊິໄປຕິຄົນຢູ່ເມືອງລາວກໍບໍ່ໄດ້ໃດ໋. ເພາະວ່າຫຍັງ? ເພາະວ່າເຮົາຈະເອົາພາລະໄປໃຫ້ເຂົານະ ບໍ່ໄດ້ເນາະ. ອີກຢ່າງໜຶ່ງ ຄົນຢູ່ລາວ ເຂົາເຈົ້າກໍມີພາລະເລື່ອງຄອບຄົວຫຼາຍຢູ່ແລ້ວ. ແມ່ນ. ທັງສະພາບຄອບຄົວ ທັງສະພາບເສດຖະກິດ ທັງສະພາບເລື່ອງວຽກເຮັດງານທຳອີກເນາະ. ອັນນີ້ຜູ້ໄປຮັບປະກັນເພິ່ນມີຄວາມຮັບຜິດຊອບຫຼາຍ. ຄັນຮັບປະກັນອອກມາບ້ານ ສົມມຸດວ່າ deportee ໄປເຮັດຫຍັງຜິດ ກໍມາລົງໃສ່ຜູ້ ຮັບປະກັນ. ແມ່ນ. ເພາະສະນັ້ນຜູ້ຮັບປະກັນກໍຕ້ອງໄດ້ແບບຄິດໜັກ. ແມ່ນ. ວ່າຊິຕັດສິນໃຈຜູ້ນີ້ ຊິຊ່ອຍຜູ້ນີ້ຫຼືບໍ່. ແມ່ນ. ກໍຫຼາຍຄົນນີ້ວ່າເຂົາເຈົ້າປະຕິເສດວ່າເຂົາເຈົ້າຮັບບໍ່ໄດ້. ແມ່ນເນາະ. ຄຳວ່າຜູ້ທີ່ຮັບປະກັນ ບໍ່ແມ່ນວ່າປະກັນອອກມາລ້າໆໃດ໋. ປະກັນອອກມາແລ້ວຕ້ອງມີຄວາມຮັບຜິດຊອບ ແຖມຍັງໄດ້ໄປເປັນສະປອນເຊີ ໄປຊອກທີ່ຢູ່ພັກເຊົາໃຫ້ເຂົາອີກ ວ່າເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດ. ແລະ ອີກຢ່າງໜຶ່ງ deportee ທີ່ຖືກປະກັນອອກມາ ກໍຕ້ອງຢູ່ໃກ້ຂອບເຂດກັບສະປອນເຊີ ເພາະວ່າຄັນສົມມຸດວ່າເນາະ ອ້າຍອຸ່ນຢູ່ເມືອງໂພນໂຮງ ແລ້ວໄປສະປອນເຊີເອົາຄົນທີ່ຖືກສົ່ງກັບເນາະ ເອົາອອກມາແລ້ວ ແລ້ວຜູ້ກ່ຽວນັ້ນຊິມາຢູ່ວຽງຈັນກໍບໍ່ໄດ້. ແມ່ນ. ຕ້ອງໄດ້ຢູ່ໃກ້ກັນ ຕ້ອງຢູ່ໃນເມືອງໂພນໂຮງ ແຂວງວຽງຈັນ ແຕ່ວ່າຈະໄປພັກຢູ່ບ້ານພັກກໍໄດ້ຕາມໃຈ ໂດຍທີ່ບໍ່ໄດ້ຢູ່ຄອບຄົວດຽວກັນ ແຕ່ວ່າຕ້ອງໄດ້ຢູ່ເມືອງດຽວກັນ. ແມ່ນ. ກໍອັນນີ້ເຮົາກໍເຫັນຄອມເມັນທີ່ສຳລັບ deportee ໄປລາວເນາະ. ແມ່ນ. ສະປອນເຊີ ສົມມຸດສະປອນເຊີເພິ່ນຢູ່ອອກນອກເມືອງນະ ແຕ່ເພິ່ນຢາກຢູ່ໃນວຽງຈັນບັດນີ້. ແມ່ນ. ຕ້ອງໄດ້ໄປຊອກຫາສະປອນເຊີຄົນໃໝ່. ຖ້າຫາກວ່າຜູ້ໃດຖືກຮັບປະກັນຕົວອອກຈາກສູນພັກເຊົາຊົ່ວຄາວແລ້ວເນາະ ຕ້ອງໄປຢູ່ນຳສະປອນເຊີສາກ່ອນເນາະ ລະຫວ່າງເດືອນໜຶ່ງຫາ 2 ເດືອນ ຈົນກວ່າວ່າເຈົ້າຈະຊອກສະປອນເຊີຜູ້ໃໝ່ທີ່ມາ take over ຫຼືວ່າມາປະກັນໂຕຮັບຊ່ວງຕໍ່. ຍ້ອນແນວນັ້ນມັນຈຶ່ງມີໃບຮັບປະກັນ ແລ້ວກໍໃບມອບສິດ. ແມ່ນໆ. ໃບມອບສິດນັ້ນແຫຼະ ຄືມອບສິດຈາກບຸກຄົນທີໜຶ່ງໄປຫາບຸກຄົນທີສອງ ບຸກຄົນທີສາມເນາະ. ອັນນີ້ແມ່ນ ຖ້າຫາກວ່າເຮົາຕ້ອງການຢູ່ວຽງຈັນ ເຮົາກໍຕ້ອງໄປຊອກສະປອນເຊີທີ່ຢູ່ວຽງຈັນນັ້ນມາຮັບປະກັນເອົາເຮົາ. ແມ່ນ. ຢູ່ໃສກໍໄດ້ເນາະ ແຕ່ວ່າຂໍໃຫ້ມີສະປອນເຊີ. ແມ່ນ. ແຕ່ວ່າປັດຈຸບັນນີ້ບັນຫາກໍມີຢູ່ວ່າ ໜຶ່ງ ສະປອນເຊີກໍເລີ່ມຊອກຍາກແລ້ວ. ເພາະວ່າຫຍັງ? ເພາະວ່າຄົນທີ່ຖືກສົ່ງກັບເມືອຍັງປະເທດລາວ ບາງຄົນກະສະຕິສະຕັງບໍ່ດີ ກໍຄືເຮົາເຫັນນັ້ນແຫຼະເນາະ. ບາງຄົນກໍເປັນໂລກປະສາດ, ບາງຄົນສະປອນເຊີໄປເຫັນສະພາບແລ້ວ ກໍບໍ່ສາມາດທີ່ຈະຮັບປະກັນຄົນຄົນນັ້ນໄດ້ ເນື່ອງຈາກວ່າເວລາທີ່ເຂົາເຈົ້າໄປເຫັນສະພາບແລ້ວເນາະ ບາງຄົນທີ່ໄປເຫັນ ອັນນີ້ເວົ້າຄວາມຊື່ເນາະ ເວົ້າຄວາມຊື່ທີ່ໄປເຫັນເນາະ ລາຍເຕັມໂຕ. ບັດນີ້ຄົນລາວ ຄົນຢູ່ທາງປະເທດລາວ ເຫັນຄົນມີລາຍ ເຂົາເຈົ້າຢ້ານ. ກໍແມ່ນຢູ່ວ່າຄົນຢູ່ເມືອງນອກ ມີລິງ ມີລາຍ ມີສັກລາຍເນາະ ຖືວ່າມັນເປັນເລື່ອງທີ່ແບບວ່າ ເປັນອາດ ເປັນງານສິລະປະ ງານສິລະປະ ງານສິລະປະ. ແຕ່ວ່າຄົນລາວບາງຄົນ ບາງຄອບຄົວທີ່ເຂົາເຈົ້າໄປເຫັນຄົນສັກລາຍເຕັມໂຕ ເຂົາເຈົ້າກໍປະຕິເສດ ເພາະວ່າເຂົາເຈົ້າບາງຄົນ ບາງຄອບຄົວເຂົາເຈົ້າກໍຮັບໄດ້ ບາງຄອບຄົວເຂົາເຈົ້າກໍຮັບບໍ່ໄດ້. ແລ້ວອີກຢ່າງໜຶ່ງ ເນື່ອງຈາກວ່າໜ້າທີ່ການງານຂອງສະປອນເຊີ ຄືບາງຄົນທີ່ເປັນສະປອນເຊີວ່າ ໄປເອົາພີ່ນ້ອງຂ້ອຍອອກມາໃຫ້ແດ່ ພີ່ນ້ອງຢູ່ ແຕ່ວ່າພີ່ນ້ອງບໍ່ເຄີຍເຫັນໜ້າ ບໍ່ເຄີຍລົມກັນ ແລ້ວກໍບໍ່ໄດ້ໃຫຍ່ມານຳກັນ. ບາງຄົນທີ່ເຂົາເຈົ້າເຮັດວຽກກັບລັດເນາະ ແລ້ວຊິໃຫ້ໄປສະປອນເຊີເອົາດີພໍຕີ້ທີ່ເປັນຄົນທີ່ເຄີຍມີອະດີດ ຍົກຕົວຢ່າງວ່າອະດີດເຄີຍຂ້າຄົນ ຂົ່ມຂືນ ຄະດີຄ້າຢາເສບຕິດບໍ ຄະດີນັ້ນຄະດີນີ້ບໍ. ເຮົາຊິໄປໂທດສະປອນເຊີບໍ່ໄດ້ເນາະ ເພາະວ່າສະປອນເຊີເຂົາເຈົ້າຕ້ອງໄປເບິ່ງວ່າປະຫວັດຂອງຄົນທີ່ເຮົາຈະໄປກັບປະກັນໂຕນັ້ນ ເພື່ອມາແລກກັບໜ້າທີ່ການງານເຮົານະ ມັນຄຸ້ມຄ່າບໍ່. ອັນນີ້ເຮົາຊິໄປໂທດສະປອນເຊີບໍ່ໄດ້ເນາະ ຊິໄປໂທດຄົນຮັບປະກັນໂຕບໍ່ໄດ້. ອັນນີ້ເຂົາເຈົ້າກໍຕ້ອງໄດ້ຄິດພິຈາລະນາ ເພາະວ່າມັນແມ່ນຄວາມຮັບຜິດຊອບຂັ້ນສູງສຸດຂອງເຂົາເຈົ້າ. ຖ້າຫາກວ່າເຮົາໄປປະກັນອອກມາແລ້ວ ບັງເອີນເນາະ ບັງເອີນວ່າດີພໍຕີ້ ເວລາເຂົາເຈົ້າໄປຮ່ວມແກ້ງເຂົາເຈົ້າ ວ່າຊັ້ນຊະ ເຂົາເຈົ້າໄປພໍ້ໝູ່ພໍ້ຄູ່ທີ່ວ່າຖືກສົ່ງກັບມານຳກັນ ເຫຼົ້າເມົາ ແລ້ວບັງເອີນທະເລາະວິວາດ ຫຼືວ່າມີການຕີກັນເກີດຂຶ້ນ ຫຼືວ່າມີການທີ່ເຮັດໃຫ້ມີຄວາມເສຍຫາຍເນາະ ສະປອນເຊີນັ້ນຈະຕ້ອງໄດ້ຮັບຜິດຊອບຕໍ່ຄ່າໃຊ້ຈ່າຍທັງໝົດ. ແມ້ກະທັ່ງຖ້າຫາກວ່າຄົນທີ່ຖືກສົ່ງເມືອແລ້ວ ຂັບລົດຂັບລາງ ແລ້ວໄປເກີດອຸບັດຕິເຫດ ຄົນທີ່ມີສ່ວນຮັບຜິດຊອບໃນຄ່າໃຊ້ຈ່າຍ ບໍ່ວ່າຈະເປັນຄ່າໃຊ້ຈ່າຍຕໍ່ເຈົ້າໜ້າທີ່ຕຳຫຼວດ, ຄ່າໃຊ້ຈ່າຍຕໍ່ຄວາມເສຍຫາຍ, ຄ່າທຸກຢ່າງ, ຄ່າໂຮງໝໍ, ສະປອນເຊີນັ້ນຈະຕ້ອງຈ່າຍກ່ອນ. ວ້າວ ໜັກເນາະ. ແມ່ນ ມັນບໍ່ແມ່ນເລື່ອງງ່າຍ. ຈັກໜ່ອຍຄົນຊິບອກວ່າ ໂອ້ ອອກມາເວົ້າໃຫ້ສະປອນເຊີຢ້ານ, ຈັກໜ່ອຍເຂົາກໍບໍ່ໄປປະກັນຕົວດອກ. ອັນນີ້ມັນແມ່ນຄວາມສະໝັກໃຈ, ອັນນີ້ມັນແມ່ນເລື່ອງຈິງ ແລ້ວກະມັນແມ່ນຄວາມສະໝັກໃຈຂອງສະປອນເຊີ. ເຖິງແມ່ນວ່າແມ່ບ້ານຈະບໍ່ອອກມາເວົ້າໃຫ້ທຸກຄົນຟັງ, ແຕ່ວ່າສະປອນເຊີທີ່ເຂົາເຈົ້າຈະໄປປະກັນໂຕ ເຂົາເຈົ້າໄປເຫັນສະພາບຕົວຈິງ ເຂົາເຈົ້າກໍຮູ້ວ່າເຂົາເຈົ້າຄວນພິຈາລະນາແບບໃດ. ແຕ່ວ່າອັນນີ້ເຮົາມາເລົ່າໃຫ້ທຸກຄົນໄດ້ຟັງ ເພື່ອທີ່ພີ່ນ້ອງຢູ່ທາງສະຫະລັດອາເມລິກາ ຫຼືວ່າຄອບຄົວຢູ່ສະຫະລັດອາເມລິກາ ໃຫ້ເຂົ້າໃຈອີກດ້ານໜຶ່ງວ່າ ເປັນຫຍັງມັນຈຶ່ງຊອກຫາຄົນໄປປະກັນໂຕຄືຍາກແທ້ເນາະ. ຖ້າຫາກວ່າແມ່ນບາງຄົນວ່າ ໂອ້ ຂ້ອຍຊິຈ້າງຄົນໄປປະກັນໂຕ ຈ່າຍໃຫ້ 3000 4000 5000 ບາງຄົນເທົ່າໃດເຂົາກໍບໍ່ເອົາ ເພາະວ່າເພື່ອຄວາມປອດໄພຂອງເຂົາເອງເນາະພີ່ນ້ອງ ເພື່ອບັນຫາມັນບໍ່ຄຸ້ມຄ່າ. ອັນນີ້ກໍເຂົ້າໃຈເນາະ ມາເວົ້າໃຫ້ທຸກຄົນເຂົ້າໃຈ. ແມ່ນ ເຮົາຕ້ອງເຂົ້າໃຈທັງສອງມຸມເນາະ ເຮົາກໍບໍ່ຮູ້ວ່າສິ່ງທີ່ມັນເກີດຂຶ້ນ ເຮົາກໍບໍ່ຮູ້ວ່າເຮົາຊິອີ່ໂຕນຜູ້ໃດ. ຄົນທີ່ຖືກສົ່ງໄປເມືອງລາວ ເຮົາກໍອີ່ໂຕນ ອີ່ໂຕນກໍຢາກໃຫ້ອອກມາເລີ່ມຕົ້ນຊີວິດໃໝ່ ແຕ່ວ່າເບິ່ງອີກດ້ານໜຶ່ງ ຜູ້ທີ່ຈະໄປສະປອນເຊີເອົາ ຫຼືວ່າໄປປະກັນໂຕເອົາ ກໍໜ້າສົງສານ. ເພາະວ່າຫຍັງ ບາງເທື່ອເຮົາໄປປະກັນໂຕ ສົມມຸດວ່າໄປປະກັນເອົາໄອ້ອຸ່ນອອກມາ ທຳອິດກໍວ່າດີໆ ຢູ່ໄປຢູ່ມາແລ້ວມາລັກເຄື່ອງເຈົ້າຂອງບ້ານ ຢູ່ໄປຢູ່ມາແລ້ວວ່າໄປສ້າງເລື່ອງສ້າງລາວ ຜູ້ທີ່ໄດ້ຮັບໂທດແມ່ນຜູ້ຮັບປະກັນ. ແມ່ນແຫຼະ ແມ່ນບໍ່? ຈັກຊິອີ່ຕົນຜູ້ໃດເນາະ ພີ່ນ້ອງເນາະ. ແມ່ນ ແມ່ນ. ສຳລັບອັນນ່າ ມື້ນີ້ເຮົາກໍຊິເອົາໄວ້ຍຸຕິພຽງເທົ່ານີ້ເນາະ ເລົ່າເລື່ອງວ່າຊິອີ່ຕົນຜູ້ໃດ. ມີໂອກາດໜ້າເຮົາຊິມີສິ່ງໃໝ່ໆ ກໍຊິມາເລົ່າສູ່ພີ່ນ້ອງຟັງ. ແມ່ນເນາະ. ແຕ່ສຳລັບມື້ນີ້ເນາະ ແມ່ນ ອັນນີ້ກໍຝາກທຸກຄົນເນາະ ວ່າພິຈາລະນາວ່າເຮົາຄວນເຮັດແບບໃດ ເຮົາຄວນຊອກຫາສະປອນເຊີໄວ້ລ່ວງໜ້າ ຕົກລົງກັນໃຫ້ລຽບຮ້ອຍ ເພື່ອທີ່ຈະບໍ່ມີບັນຫາຢູ່ປາຍທາງ. ແລ້ວພີ່ນ້ອງຢູ່ທາງເມືອງລາວ ກ່ອນທີ່ເຮົາຈະໄປສະປອນເຊີເອົາຄົນໃດ ອັນນີ້ເຮົາກໍຕ້ອງພິຈາລະນາໃຫ້ລອບຄອບ ກ່ອນທີ່ເຮົາຈະຮັບປາກທາງຄອບຄົວຢູ່ທາງສະຫະລັດອາເມລິກາ ເພື່ອບໍ່ໃຫ້ມີຄວາມເສຍໃຈທັງສອງກ້ຳສອງຝ່າຍ. ອັນນີ້ມັນແມ່ນຄວາມຕົກລົງກັນລະຫວ່າງຜູ້ປະກັນຕົວ ແລະກະຜູ້ຈະໄປຈ້າງຄົນທີ່ປະກັນໂຕ. ອັນນີ້ເຮົາຕ້ອງຕົກລົງກັນໃຫ້ເຂົ້າໃຈ ເພາະວ່າຄົນຢູ່ເມືອງນອກ ເຂົາເຈົ້າໄດ້ແຕ່ໂທ ຮັລໂຫຼ ຢູ່ໃສ ເຮັດໃຫ້ແດ່ ໄດ້ບໍ່ ຫຼືບໍ່ໄດ້. ຄົນທີ່ຈະຮັບພາລະກໍຄືພີ່ນ້ອງຢູ່ທາງປະເທດລາວນັ້ນເອງ. ອັນນີ້ແມ່ນ ຂຶ້ນກັບພີ່ນ້ອງຢູ່ທາງປະເທດລາວວ່າເຮົາຄວນພິຈາລະນາວ່າເຮົາຄວນຮັບປາກເພິ່ນຫຼືບໍ່ຮັບປາກ ເພື່ອບໍ່ໃຫ້ເປັນການເສຍສັດຈະ ແລະກະບໍ່ໃຫ້ເສຍຄວາມສຳພັນລະຫວ່າງຄອບຄົວນັ້ນເອງເນາະ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.